ອັນເວລາຕົ້ມຜັກຂີ້ເຫຼັກນະ ຢ່າລືມເດີ ນີ້ນະ ການກ້ວຍນ້ຳນະ ກ້ວຍຕົ້ມ ກ້ວຍຕານີກໍບໍ່ໄດ້ ກ້ວຍນ້ຳ ກ້ວຍເປືອບາງ ເຂົາເອີ້ນ ຜູ້ໄທເອີ້ນກ້ວຍເປືອບາງນີ້. ເວລາຕົ້ມຂີ້ເຫຼັກເດີ ຢ່າໃຫ້ມັນຈືດໄວນະເດີ ຂ້ອຍຊິໃຫ້ເບິ່ງ ນີ້ ກິນກັນນີ້ ນີ້ ຕົ້ມຜັກຂີ້ເຫຼັກແລ້ວມັນຈືດໄວ ນ້ຳດຽວນີ້ກໍ ໂອ້ຍ ມັນຈືດແລ້ວນະ. ຄັນຜູ້ມັກອັນນັ້ນນະ ສະພໍດີ ຄັນຜູ້ມັກຈືດອີ່ຫຼີແມ່ນສອງນ້ຳ ສອງນ້ຳແລ້ວຖືວ່າບໍ່ມີກິ່ນຂົມເລີຍ. ເຫັນເນາະ ຄລິບກໍຢ່າລືມກົດຕິດຕາມຂ້ອຍເດີ ຊ່ອງຢູທູບຂ້ອຍນະ. ຊິຕົ້ມຜັກຂີ້ເຫຼັກນີ້ສັ່ງຊື້ລະ ພວກເຈົ້າ ກຳລັງຊິຕົ້ມນະ ຄ້າງໝໍ້ຟົດຊະກ່ອນ ເອົາເບີກ້ານກ້ວຍຫຼັງລົງ ເອົາຜັກຂີ້ເຫຼັກພອກເຊີບັດນັ້ນນະ ບັດນັ້ນ ຂ້ອຍຊິເຮັດໃຫ້ເບິ່ງດອກ. ຢ່າລືມເດ້ ກົດຕິດຕາມໃຫ້ເດ້ ຍົກໂປໃຫ້ເດ້ ກົດໄລໃຫ້ເດ້ ກົດກະດິ່ງໃຫ້ພ້ອມ. ຂີ້ເຫຼັກກະ ຄູ່ມື້ນີ້ຮະ ຊ້າງມີເຫຼືອເສືອມີອີ່ມ ພວກເຈົ້າ. ຄົນລາວກໍຄັນມັນຫຼາຍລະ ກໍເຊີນວ່າເນາະ ຫວຽດນາມຄືໄທນະ ແຮ່ງລາຍໄດ້ຂາຍດີ. ຄົນລາວ 7 ລ້ານປາຍ ໄປທຳງານຕ່າງປະເທດກໍນັບກໍບໍ່ໄດ້ ຍັງເຫຼືອຢູ່ນີ້ບໍ່ 3 ລ້ານປາຍເນາະ. ໄປເກົາຫຼີ ໄປໄທນີ້ກໍແມ່ນພະລາມຫັ້ນນະ. ຂ້ອຍເອົາລົງເຊົ້ານີ້ ບັດນີ້ຍັງໝົດ ຂີ້ເຫຼັກຂ້ອຍນະ ມີພໍຊ້ຳ. ເຂົາຜູ້ຊື້ຂາຍເດ້ ເຂົາຊື້ ເຂົາອ້ອມໄປອ້ອມຂາຍເດ້ ເປັນໝໍ້ເປັນໝໍ້ນະ. ເຈົ້າພະວັນນັ້ນເລີ ສັ່ງເຂົາກໍໄປເອົາອີກແລ້ວນະ. ເຮັດໄປແນວນີ້ແຫຼະ ແນວຄົນບໍ່ມີຫົວຄິດປັນຍາເນາະ. ຊື້ເຮີຄ້າຂາຍລົງທຶນຫຼາຍໆ ປະຕູເພິ່ນມີທຶນມີຮອນ. ຕະກະບ້າພະນະ ໂຈມໝໍ້ວານນີ້ນະ ໂຈມໝໍ້ລະພາລົ້ມຫັ້ນນະ ຈົນແຕກຢູ່ນະໝໍ້ນະ. ຜູ້ເຈົ້າກໍຈົນໄດ້ສັກຢາ ສຸວັນນະເລີ. ໂຈມນັ້ນນີ້ລະໄປນີ້ ຄືຊິແມ່ນເຕະ ນີ້ ເຕະຜັກ ນີ້ ຕົວນີ້ນະ ລົ້ມຟາດລົງມາແລ້ວ. ໃຄແນ່ແຕ່ຜັກຂີ້ເຫຼັກ ໝໍ້ຂີ້ເຫຼັກມີຮອນ ຂອງຕົ້ມແຕ່ມື້ຊືນນະເດ້. ຄ້າງແມ່ນີ້ ລົ້ມພຸບລົງໄປກໍເຕັງກະໂຕໝໍ້ ຈົນແຕກຫັ້ນນະ ໝໍ້ນະ ໝໍ້ຈົບເຈີຫັ້ນນະ ແຕກຫັ້ນນະ ກໍຍັງເບິ່ງເດ້ ຈັກແຫ້ງມີແຮງ ມັນກໍໂພດກໍໂພ ຄັນມັນຮ້ອນຊິບໍ່ດີ ໂລະໝົດລະ ບໍ່ໄດ້ຍັງພຸ້ນແຫຼະ. ໂອະ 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 ປາດ ອັນນີ້ ຕົ້ມອຸດຈະລະເຫຼັກນະຈ້າ. ກ້ານກ້ວຍນ້ຳ ອັນນີ້ຂ້ອຍເຊີໃຫ້ມັນຈືດໄວ້ ສັ່ງເຂົາກໍໄປເອົາຢູ່ໃນນີ້ ເຂົາຍັງໄປຢູ່ ຜູ້ເຖົ້າຫັ້ນນະ ຜູ້ເຖົ້າເຂົາບໍ່ໄດ້ເວະໄປ ເຂົາກໍໄປແລ້ວເນາະ. ປາດໂທ້ ໂພດຄັກນີ້ໄດ້ໂຊ. ນີ້ວິທີການຕົ້ມອັນຂີ້ເຫຼັກນີ້ ເອົາກ້ານກ້ວຍໃສ່ ກ້ານກ້ວຍນ້ຳ ກ້ວຍເປືອບາງ ໃສ່ເອີ້ນກ້ານກ້ວຍບາງ. ນີ້ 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 ແນວນັ້ນລະຊິເຈົ້າເອີຍ ຫັ້ນນະ ເຫັນແລ້ວບໍ່? ອຸດຈະລະເຫຼັກ ຜັກຂີ້ເຫຼັກ ມື້ເຊົ້ານີ້ໄດ້ 6 ໂລປາຍ ໂລປາຍກໍໄດ້ເທົ່າເລີ ກໍໄດ້ຫຼາຍເຕີບ. ໂອ້ຍ ເຈແອໄປເອົາເຮີຢູ່ ບັດນີ້ບໍ່ສົກແລ້ວມັນຍະລູກ ໄດ້ແຕ່ເຮືອນເຄີທີ່ໄປ ຜູ້ຢູ່ຫຼັກ 6 ຍັງບໍ່ໄດ້ໄປດອກ ແມ່ມັນເມືອບ້ານ ເມືອບ້ານສອງຫ້ອງ ແມ່ມັນເມືອທຳບຸນ ບຸນບ້ານສອງຫ້ອງ ເຂົາເວົ້າຫ້າມື້ຫ້າຄືນ ສ່ຳເຂົາລະເຕັ້ນລຳວົງ ສ່ຳເຂົາລະກິນເບເງິນຂາຍມັນ ສ່ຳເຂົາລະຊື້ ສ່ຳເຂົາລະຈ່າຍນະສູ ບ້ານແຖວນອກແນວນັ້ນໄດ໋. ເຂົາກິນເປັນກິນແທ້ໆສູ ເປັນຕາໜ່າຍເດ້ ຄັນໄດ້ເມືອບຸນນະ ເງິນນັ້ນເປັນໂຄດເປັນໂຄດ ເປັນມັດເປັນມັດ ຈົກມາຊື້ເບນະ ຖິ້ມໃສ່ກັນໂປະເປະໂປະເປະ ໂອ້ຍ ບໍ່ຈັກເງິນບາດ ບໍ່ຈັກເງິນກີບ ແຖວນອກແຖວໜ້ານະ ແມ່ນພະພໍດີເດ້ສູ. ຫັ້ນເນາະ ໄອ້ຂ້ອຍຍັງເວົ້ານະ ແນວນີ້ລະຂ້ອຍນະ ຈັກດຸຈັກໝັ່ນ ເພີ່ມມີໄດ້ແນວບໍ່? ລູກຫຼານຂ້ອຍກໍຫຼາຍຄົນຢູ່ໃດ໋ ແນວດຸແນວໝັ່ນເພີ່ມຈະໄດ້ຢູ່ບໍ່ສູ? ຄັນຜູ້ໃດໄດ້ແລ້ວ ເຫັນຢູ່ຊ່ອງຢູທູບ ຂ້ອຍກໍເມັ້ນມາບອກແດ່ເດີ. ຂ້ອຍຊິຕິດຕໍ່ເຮີຫຼານ ຂ້ອຍກໍຍັງໂສດຫຼາຍຄົນຢູ່. ອີ່ຫຼີໃດ໋ ແມ່ນເວົ້າຫຼິ້ນນຳເຈົ້າເອີຍ. ເທົ່ານັ້ນລະເດີ ສຸເຈົ້າເດີ ຕິດຕາມທາງຄລິບທາງຊ່ອງຢູທູບໜູແດ່ເດີ ໜູລາວແມ່ນໜູໄທ. ມາແລ້ວກະຂູດເອົາເນື້ອປານີ້ຫັ້ນນະ ເດໆ ຂູດເອົາໝົດແລ້ວນີ້ ຂູດເອົາໝົດແລ້ວ ໄປໄດ້ຖືເດ້ນີ້ນະ ກະແດນອັນເຂົາຂູດຂາຍນະ ໂລໜຶ່ງ 4-5 ແສນ ພວກເຈົ້ານີ້ນະ ຂະໜາດຂ້ອຍຊື້ເປັນໂຕມາຂູດເອົາເອງນີ້ນະ ມາຂູດເອົາເອງນີ້ ຢູ່ເຮົາ 4 ແສນແລ້ວນີ້ໄດ໋ ຊິວ່ານັ້ນເລີ. ອັນນີ້ກໍດັງໄຟຢູ່ນະ ຕົ້ມຜັກຂີ້ເຫຼັກອັນນັ້ນນະ. ໄມ່ໄດ້ຢູ່ມາແລ້ວກໍກົ້ນຂີ້ ໄມ່ໄດ້ຈັບຟ້າເລີຍນະ. ເຮັດ ສົ້ມປານີ້ ແລ້ວກໍໄປບົດແລ້ວນີ້ນະ ບົດກໍໂລໜຶ່ງ 3000 ເຈົ້າ ເພາະວ່ານັ້ນເລີ ໂລ 3000 ບໍ່ໄດ້ໄປຈ້າງເຂົາບົດ ບົດອີ່ໃດ ມີບົດມີໄດ້ໄດ໋ ຂ້ອຍມີແຕ່ຟັກໄດ໋ ຂານ ແນວນັ້ນເດີຊິເຈົ້າເອີຍ. ຝາກກົດຕິດຕາມແດ່ ເພື່ອມັນໄດ້ຫຼາຍຄົນແດ່ ອີ່ຕົນສົງສານເມດຕາປານີຂ້ອຍແດ່ ຂ້ອຍແຮ່ງທຸກແຮ່ງຍາກແຮ່ງຈົນ ສູ້ຊົນນັ້ນຕັ້ງແຕ່ແຂງແດງຈົນມາຮອດແຂງເມົາ ຈົນແຕະຂຶ້ນເຍີບຢູ່ໜາວແລ້ວປານນີ້.